ສະບາຍດີທຸກຄົນ, ຄລິບຕັ້ງແຕ່ມື້ວານນີ້ບໍ່ມີເວລາຕັດລົງ, ມື້ນີ້ຫາກໍມາຕັດໃຫ້ທຸກຄົນໄດ້ເບິ່ງ. ຄລິບນີ້ເຮົາກໍລົງໄປທຸລະໃນເມືອງເນາະ, ຊ່ວງນີ້ກໍຝົນຕົກທຸກວັນເລີຍທຸກຄົນ, ຊິໄປທາງໃດກໍຫຍຸ້ງຍາກລຳບາກຂະໜາດເນາະ. ບໍ່ວ່າຊິເປັນທາງໄທ ຫຼືວ່າທາງລາວ ກໍຄືຝົນຕົກຕະຫຼອດເລີຍ. ຊ່ວງນີ້ບໍ່ຮູ້ວ່າພາຍຸເຂົ້າ ຫຼືວ່າອີ່ຫຍັງເນາະ. ຕອນນີ້ເຮົາກຳລັງເດີນທາງລົງໄປຕົວເມືອງສະຫວັນນະເຂດເດີທຸກຄົນ. ອັນນີ້ເຂດເສດຖະກິດພິເສດສະຫວັນເຊໂນ. ລົດສິນຄ້າມາຊິຂ້າມຝັ່ງໄທກໍຕ້ອງຂ້າມດ່ານນີ້ເດີທຸກຄົນ. ທຸກຄົນສັງເກດເບິ່ງເດີ ຕະຫຼອດເສັ້ນທາງທີ່ເຮົາລົງມານີ້ ກໍຄືຝົນບໍ່ເຄີຍຂາດເມັດເລີຍ, ບໍ່ວ່າຊິຂາຂຶ້ນ ຫຼືວ່າຂາລົງ ຫຼືວ່າຂາກັບ ຫຼືວ່າຂາໄປເນາະທຸກຄົນ, ຝົນກໍຄືບໍ່ເຄີຍຂາດເມັດຂາດໜ່ວຍເລີຍ. ອັນນີ້ເພິ່ນຈັ່ງເອີ້ນວ່າໜ້າຝົນເນາະ, ເຫັນວ່າໜ້າຝົນກໍຂາດໃນການຕົກໜ້ອຍໜຶ່ງກໍໄດ້ດອກທຸກຄົນ. ອັນນີ້ເຮົາຈະມາເສັ້ນແຄມຂອງແມ່ນ້ຳໂຂງ, ຊ່ວງນີ້ກໍຄືເປັນຕາຢ້ານແຮງທຸກຄົນ, ນ້ຳກໍຄືເປັນສີຂຸ່ນໆແບບນີ້ເລີຍ. ຝັ່ງຕົງຂ້າມມັນຈະເປັນມຸກດາຫານເດີທຸກຄົນ, ແນມເຫັນບໍ່ ຕຶກໃຫຍ່ໆນັ້ນກໍຄືຕຶກໂຮງພະຍາບານມຸກດາຫານອິນເຕີເດີ. ອັນນີ້ກໍຄືຂາກັບ, ບອກໄດ້ເລີຍວ່າຝົນສຸດທາງເລີຍ.